ສະບາຍດີພີ່ນ້ອງ FC ຝັ່ງລາວ ຝັ່ງໄທ ແລະ ຕ່າງປະເທດເດີຈ້າ. ມື້ນີ້ນ້ອງໂຕກຽວກັບໜຸ່ມນ້ອຍເນາະ ຊິໄປໃສ່ຊາເລັງເນາະພີ່ນ້ອງ ເພາະວ່າເຮົາບໍ່ມີລົດໃສ່ເຄື່ອງພີ່ນ້ອງ ເຮົາກໍເລີຍຊິໄປໃສ່ຊາເລັງເນາະພີ່ນ້ອງ. ຢູ່ໃກ້ໆບ້ານເຮົານີ້ແຫຼະເນາະ ແຖວບ້ານເຮົາ ຢູ່ບ້ານນາຊາຍພີ່ນ້ອງ. ຊິເປັນແນວໃດກໍໄປເບິ່ງໄປຊົມນຳກັນເລີຍເນາະພີ່ນ້ອງ ໄປເລີຍຈ້າ. ສັ້ນເຮົາເບິດໄປເນາະພີ່ນ້ອງເນາະ ກໍເລີຍບໍ່ໄດ້ໃຊ້ພີ່ນ້ອງເອີຍ. ໄມ້ເຊລຟີພັດບໍ່ໄດ້ເອົາມາເນາະ. ຕອນນີ້ກໍຝົນຕົກເນາະພີ່ນ້ອງ. ອັນນີ້ຄືບ່ອນທີ່ຄົນມາຂາຍເຫັດເນາະພີ່ນ້ອງ ຄົນໃນບ້ານນີ້ພີ່ນ້ອງ ບ້ານນິຄົມເນາະ ຫາເຫັດມາຂາຍ ແລ້ວກະໜໍ່ໄມ້ພີ່ນ້ອງ. ອັນນີ້ກໍແມ່ນຄືກັນເນາະ ມີແຕ່ເຫັດບໍ່ ເຫັດກັບມະຂາມປ້ອມເນາະພີ່ນ້ອງ. ຖົງເທົ່າໃດເຫັດລະໂງກ? ເຫັດດິນພີ່ນ້ອງ ເຫັດອັນ ເຫັດນ້ຳໝາກ ເຫັດອັນ ເຫັດກອກ ເຫັດກໍ ເຫັດຫຍັງອັນນີ້? ເຫັດໜາງົວ ເຫັດດິນ ເຫັດຖ່ານ ເດ້ ອັນນີ້ລະອາລະຫາ ມີເຫັດໄຂ່ພ້ອມ. ເດີ ລ້າງໃຫ້ຮຽບຮ້ອຍເດີ ມາເດີ ມາເດີ ເອົາງາມໆເດີ ໃສ່ນ້ຳຊາວເດີ. ເດ້ ຕົວບານມັນກະໄດ້ລະໂງກນີ້ ງາມ ໆ ເດ້ ນີ້ບໍ່ໄດ້ມີເຫັດໄຂ່ ຊື້ເຫັດລະໂງກມາແກງກ່ອນພີ່ນ້ອງເອີຍ ແກງກິນແລງ. ຕອນນີ້ເຮົາກໍມາຮອດເຮືອນຮອດຊານແລ້ວເນາະພີ່ນ້ອງເນາະ ນີ້ໄດ້ເຫັດມາແກງພີ່ນ້ອງ. ສຽງແບ້ອັນນີ້ ແບ້ນ້ອຍ ໄຂ່ມັນພີ່ນ້ອງ ໄຂ່ເຫັດລະໂງກ 200 ບາດພີ່ນ້ອງ ເບິດ. ມາຮອດເຮືອນແລ້ວພີ່ນ້ອງເນາະ. ສຳລັບຄລິບນີ້ກໍຊິຂໍຈົບຄລິບໄວ້ພຽງເທົ່ານີ້ເນາະພີ່ນ້ອງ. ພົບກັນໃໝ່ຄລິບໜ້າເດີຈ້າ. ຂອບຄຸນຫຼາຍໆຈ້າ. ບາຍບາຍ.